ນອນຄົນລະຕຽງເລີຍ. ຄັກໆ ພີ່ນ້ອງເອີຍ ງາມເນາະ. ຖືວ່າໄວເດ້ ເຮັດສອງຄົນນັ້ນກະເນາະ. ທິດໜຶ່ງກັບມື້ໜຶ່ງ. ໂດຍ. ຫົກມື້. ໂດຍ ກໍຖືວ່າໄວຢູ່ເດ້ເນາະ. ແລ້ວກໍຍໍລົງເພິ່ນ. ມາ ມາ. ເອຕາປີ ພຸດທັງ ຊະຍະມັງຄະລັງ ອັດຖະກະຖາ ໂຍ ວາຈະໂນ ດິນະດິນເນ ສະຣະເຕ ຣະຕັງ ດີຕະວານະ ເນກາວິວິທານິ ຈຸປັດຖະວານິ ໂມກຂັງ ສຸຂັງ ອະທິກະເມຍະ ນະໂຣ ສະປັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕວາ ປາລະມີ ສັບພາ ປັດໂຕ ສຳໂພທິມຸດຕະມັງ ວະລັງ ເອເຕນະ ສັດຈະວາເຈນະ ໂຫນຕຸ ເຕ ຊະຍະມັງຄະລັງ. ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັນທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕະປະລັງເກ ສີເສ ປະຖະວິພູຄາເລ ອະພິເສເກ ສັບພະພຸດທານັງ ອັງຄະພັດໂຕ ປະໂມທັນຕິ. ສຸນັງຄະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພົມມະຈາລິສຸ ປະທັກຂິນັງ ກາຍະກັມມັງ ວາຈາກັມມັງ ປະທັກຂິນັງ ປະທັກຂິນັງ ມະໂນກັມມັງ ປະນິທິ ເຕ ປະທັກຂິນາ ປະທັກຂິນານິ ກັດຕວານະ ລະພັນທະເຖ ປະທັກຂິເນ. ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ພຸດທະລັດຕະນັງ ທຳມະລັດຕະນັງ ສັງຄະລັດຕະນັງ ຕິນັງ ລັດຕະນານັງ ອານຸພາເວນະ ຈະຕຸລາສິດທິສະຫັດສະທຳມະຂັນທານຸພາເວນະ ວິກັດຕະຍານຸພາເວນະ ຊິນະສາວະການຸພາເວນະ ສັບເພ ເຕ ໂຣຄາ ສັບເພ ເຕ ພະຍາ ສັບເພ ເຕ ອັນຕະລາຍາ ສັບເພ ເຕ ອຸປັດທະວາ ສັບເພ ເຕ ທຸນນິມິດຕາ ສັບເພ ເຕ ອະວະມັງຄະລາ ວິນັສສັນຕຸ. ອາຍຸວັດທະໂກ ທະນະວັດທະໂກ ສິລິວັດທະໂກ ຍະສະວັດທະໂກ ບະລະວັດທະໂກ ວັນນະວັດທະໂກ ສຸຂະວັດທະໂກ ໂຫນຕຸ ສັບພະທາ ໂຣຄາ ເວລາ ຈຸປັດຈັນຕຸ ຈຸປັດທະວາ ອະເນກາ ອັນຕະລາຍາປິ ວິນັສສັນຕຸ ຈະ ເຕຊະສາ ຊະຍະສິດທິງ ທະນັງ ລາພັງ ສຸທິງ ພະຄັງ ສຸຂັງ ພະລັງ ສິລິ ອາຍຸ ຈະ ວັນໂນ ຈະ ໂພຄັງ ວຸດທິ ຈະ ຍະສະວາ ສະຕະ ວັດສາ ອາຍຸ ຈະ ຊີວະສິດທິ ພະວັນຕຸ ເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທານຸພາເວນະ ສະທາ ໂສດທິງ ພະວັນຕຸ ເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະທຳມານຸພາເວນະ ສະທາ ໂສດທິງ ພະວັນຕຸ ເຕ. ພະວັນຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະສັງຄານຸພາເວນະ ສະທາ ໂສດທິງ ພະວັນຕຸ ເຕ. ສາທຸ. ຜ້າແຂນບໍ່ມີຊ້ຳ. ແມ່ນ ເອົາ ແລ້ວເດີ ກົດສົ່ງອາບ ເອົາ. ກົດ ນີ້ ແມ່ຊິເອົາຕົວນີ້ຜູກໃຫ້ກໍໄດ້. ອັນນີ້ໄດ້ແລ້ວ. ມີມີ ມາຍັງ ມາເບິ່ງ. ມີ ໃຫ້ສຸຂະພະລະໝັ້ນຍືນ ໝັ້ນຍືນ ເປັນເສດຖີ ລູກທີ່ຮັ່ງມີ ສາທຸ. ອິຊິຕັງ ປັດຕິຕັງ ຕຸມຫັງ ຂິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລາຍະໂສ ຍະຖາ ມະນີໂຊຕິລາໂສ ຍະຖາ ສາທຸ. ໄປຄ້າຂາຍ ໄປຫາເງິນ ໃຫ້ຮັ່ງມີ ໃຫ້ຢູ່ດີມີແຮງ ຂໍໃຫ້ຄ້າເປັນໂລລາງກັບໃຫ້ໄດ້ສະດວກສະບາຍ ໃຫ້ສຸຂະພາບປອດໄພ ສາທຸ. ເດີ ມາເອົາເອງເດີ ແກ້ມຍ້ອຍ. ມັດ ມັດບໍ່? ມັດຕັ້ງແຕ່ຢູ່ເຮືອນເທື່ອ ໃຫ້ຄວາມໄຂ້ບໍ່ມີ ໃຫ້ສຸຂະພະລະໝັ້ນຍືນ ໝັ້ນຍືນ ໃຫ້ເປັນເສດຖີກະດູກດີຮັ່ງມີ ສາທຸ ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລະຍະໂສ ຍະຖາ ມະນິໂຊຕິລາໂສ ຍະຖາ ສາທຸ ອ້າວ ແລ້ວແຫຼະບັດນີ້ ໂດຍ ໄປບັດນີ້ ອັນນີ້ເພິ່ນຊິມີງານບໍ່ນີ້? ຕັກບາດມື້ອື່ນບໍ່? ໂອ້ ມື້ອື່ນ ມື້ວັນສິນບໍ່? ໂອ້ ມື້ອື່ນ ມາມື້ອື່ນກໍດີເນາະ ບໍ່ເປັນຫຍັງ ມາກ່ອນກໍໄດ້ເນາະ. ພີ່ນ້ອງ ມາສູດລົດນ້ຳເນາະ ພີ່ນ້ອງເອີຍ ມື້ນີ້ ພໍດີວ່າເປັນທາງຜ່ານໄປເຮືອນນ້ອງນ້ອຍເພິ່ນເລີຍເນາະ ກໍເລີຍຊວນເມຍມາເນາະ ສູດລົດນ້ຳກ່ອນ ພີ່ນ້ອງເອີຍ. ໂອ້ ຮູ້ສຶກວ່າຊ່ວງນີ້ມັນ ອີ່ຫຍັງມັນກະຄືວ່ານັ້ນໄປເບິດ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ວັດໜອງປາກຊ່ອງເນາະ ເປັນວັດທີ່ວ່າຫຼວງປູ່ ຫຼວງປູ່ອີ່ຫຍັງ ທີ່ວ່າເພິ່ນໄດ້ອັນນັ້ນໄປຕອນນັ້ນປີກ່ອນນັ້ນແຫຼະເນາະ ພີ່ນ້ອງເອີຍ. ກະມີລູກສິດລູກຫາຫຼາຍເນາະ ພີ່ນ້ອງເອີຍ. ຫຍັງ ເພິ່ນໃຫ້ກິນນ້ຳໃນນີ້ ກິນນ້ຳມົນນີ້. ແມ່ນ ບໍ່ໄດ້ກິນຈ້ຳກຶກ. ກຶກນ້ອຍໆ ກິນບໍ່ນີ້ແມ່? ກິນສາມກຶກ. ກິນກ່ອນນະຍະ. ເພິ່ນໄດ້ຊິຕັກໃຫ້ກິນເດີ ກິນນ້ຳມົນ ມັນຈະໄດ້ເຂົ້າທົ່ວເຂົ້າເຖິງ. ນ້ຳມົນບໍ່? ນ້ຳມົນ ຈັບໄປ ກິນນ້ຳມົນ. ໄດ້ມີແຕ່ຂີ້ທຽນແຫຼະ. ເອົາໄໝ? ເອົາໄໝ ເອົາໄໝ. ມັນກໍເລີຍຜູກຢູ່ນີ້ ແຕ່ເພິ່ນລືມຫົດນ້ຳໃຫ້. ສີດນ້ຳ. ເພິ່ນລືມສີດນ້ຳໃຫ້. ເພິ່ນບ້າແນວຄູ່ກໍໄດ້ ເບິດວັນສິນນີ້ມັນ ເພິ່ນລືມສີດນ້ຳໃຫ້. ມັນຄືມີແຕ່ອັນນີ້ແທ້. ກໍກິນແລ້ວລະ. ແນວຄູ່ ມັນຄືຈັ່ງໃສ່ບາດ ບາດຕິໃສ່ບາດມື້ອື່ນ. ອ່ະ ຫາຍອ່ະ ກິນກັນ ຍັງບໍ່ໄດ້ກິນ. ເຮັດຕຶ້ງນີ້ເນາະ. ໂອ້ຍ ແຮງງາມ. ເອົາ ວ່າ ຫົດ ໃສ່ກະຕຸກ ເພິ່ນບໍ່ເຄີຍບໍ່? ບໍ່ ປົກກະຕິສູດລົດນ້ຳເຮົາບໍ່ເຄີຍນີ້. ຕັ້ງມັນຍ້ອຍ. ເດີ ນີ້ຕົງ ຕົງ ແມ່ນ ບໍ່ໃຫ້ນ້ຳມັນຍ້ອຍ. ປົກກະຕິເພິ່ນຊິອາບໃຫ້ເລີຍຫັ້ນນະ. ອາບບໍ່ໄດ້ສັ່ງ ເພິ່ນກໍສັ່ງ ເພິ່ນກໍອາບໃຫ້ເລີຍ ຊ້ຳອາບຫຍັງ. ຢ້ານວ່າ ເອົາ ມືຄືສັ່ນແທ້. ຢ້ານວ່າເຫັນເມຍອາບແດ່ ເຮົາສູດນຳກັນ. ອັດ ມືສັ່ນ ມືສັ່ນ ລືມເບິ່ງນະ. ນີ້ ເປັນໂຕຫຍັງ? ນີ້ ອັນຂີ້ທຽນ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ຂໍໂທດເດີ ສຸຂະໂຕ ມາຫົດຢູ່ຕາລາງ. ໂອ້ ມັນດື້. ເບິ່ງດູ ລີງບໍ່? ຢາກເບິ່ງບໍ່ອອກ ເບິ່ງບໍ່ອອກເລີຍ. ລີງໄງນີ້. ໃຫ້ແມ່ເບິ່ງດູ ແມ່ນບໍ່ລີງ? ນີ້ ທາງໃນນີ້. ແລ້ວແຕ່ຕາໄປຕາມັນ. ມັນຕົກຂອງฉัນ. ໂອ້ຍ ເບິ່ງທາງຫົວທາງນີ້ຈະຄືນົກ. ຈະເບິ່ງຕີນນີ້ຈະຄືປາກນົກເນາະ ຄືນົກ ແຕ່ວ່າ ລູກບໍ່ເຫັນຫຍັງເລີຍ. ສາຍຕາຂ້ອຍນະ ຕາ ຂ້ອຍບໍ່ໄດ້ວ່າຕາສຸເຈົ້າ ຂ້ອຍວ່າ ສາຍຕາລູກບໍ່ເຫັນຫຍັງເລີຍ. ຢ່າວ່າລີງກໍວ່າໄດ້ ມັນນັ່ງເຕັງຫາງ ໃຊ້ຝາ ໃຊ່ໄໝຝານີ້ນະ. ເອົາເມືອ ເອົາເມືອເຂົາເບິ່ງບໍ່? ວ່າບໍ່? ດັງໄຟຊະບໍ່? ກົດລົດກ່ອນ. ເອົາໃບມະຂາມນີ້ຕິ. ນີ້ ເອົາໄປໃສ່ໃບມະຂາມ. ອ້າຍບັດ ຝາກເດີ ຖ້າວ່າຖ້າຢູ່ດີມີແຮງເດີ. ໃຫ້ຄ້ຳໃຫ້ຄູນ ພາຫາເງິນຫາຄຳ ໄປໃຫ້ຕະຫຼອດປອດໄພເນາະ. ໄປແລ່ນມາສະດວກ ອາໄສເຈົ້າແຫຼະນາງເອີຍ. ໃສ່ເພິ່ນນີ້ແຫຼະ ພາໄປທາງໃດກະ ພາໄປຫາເງິນຫາຄຳກ່ອນ. ຫາຄຳ. ມາສູດລົດນ້ຳ ບໍ່ໄດ້ຖ່າຍມາໃຫ້ເຂົາເຫັນກະ ຄືບໍ່ແມ່ນມາສູດມາເດັ່ນ. ມາຕັ້ງແຕ່ ຕອນ ຈະໄດ້ໄປເປັນໄພບັນດອນຫວາຍເນາະ. ມາຕັ້ງແຕ່ຕອນທີ່ວ່າ ຢູ່ກຸງເທບບໍ່? ແມ່ນ ເຮັດວຽກຢູ່ກຸງເທບ ກໍມາຢູ່ບ້ານຫຼາຍປີແລ້ວເຈົ້າ. ບໍ່? ໂດຍ. ໄດ້ລູກສອງແລ້ວເດ້. ສອງຄົນ. ໄປໄດ້ລູກຢູ່ກຸງເທບພຸ້ນບໍ່? ຢູ່ ໄດ້ຢູ່ບ້ານ ແຕ່ວ່າ ແຕ່ວ່າທ້ອງນະ ທ້ອງຢູ່ກຸງເທບເບິດ ມາໄດ້ຢູ່ບ້ານ. ມາອອກຢູ່ບ້ານເຮົາ. ໂດຍ. ໂອ້ ອອກນຳພໍ່ນຳແມ່. ໂດຍ. ດີ ດີ ດີ. ກໍມາຕັ້ງແຕ່ຕອນທີ່ວ່າອັນ ຫຼວງປູ່ເພິ່ນອັນນັ້ນພຸ້ນລະ ເພິ່ນເສຍ ໂດຍ ກໍບໍ່ໄດ້ມາເລີຍ. ຕັ້ງແຕ່ເດືອນ 11 ພຸ້ນເນາະ. ໂດຍ. ອັນເດືອນ 11 ນີ້ກໍບຸນເພິ່ນນະ. ແມ່ນບໍ່? ເອົາຕາມເພິ່ນຕາຍເລີຍ. ໂອ້. ເພິ່ນຕາຍວິທີໃດກໍເຮັດວິທີນັ້ນ. ໂດຍ. ເພິ່ນເອົາຮູບປັ້ນເພິ່ນມາ. ໂດຍ. ເຮົາລູກສິດລູກໂຍມເພິ່ນຫຼາຍ. ແມ່ນໆ ລູກສິດເພິ່ນຫຼາຍເນາະ. ຈົນບໍ່ມີບ່ອນທາງໄປເລີຍ. ໂດຍ. ເຮັດອາຫານບຸບເຟຈົນບໍ່ມີຜູ້ກິນ. ໂດຍ. ຈົນບໍ່ມີໝ່ອງນັ້ນ ເພິ່ນລະ ເພິ່ນມາລົງທານແຖວນີ້ ໄປບໍ່ໄດ້ ໂດຍ ຕິດຈອງຂາໄປກໍບໍ່ໄດ້. ໂດຍ. ຂ້ອຍແຮ່ງເຮັດຖົງພາຍ ຂ້ອຍລົງປະ ຂ້ອຍວ່າຂໍທານແດ່ ຂໍທານແດ່ ກໍບໍ່ປາກ ຂ້ອຍຢຽບໄປເລີຍ. ມີລົດໄປນະ ມັນຫຼາຍເດ້. ມັນຫຼາຍ. ທັງແມ່ນີ້ຢູ່ບ້ານນີ້ເລີຍບໍ່? ຢູ່ສຸຍ. ຢູ່ສຸຍ ໂອ້. ອັນໂພນໂດກໂພນມ່ວງ. ໂດຍ ໂດຍ. ບ້ານພໍ່ແມ່ເຮົາຢູ່ທາງນັ້ນ. ໂດຍ. ຕົງນີ້ຂາຍຂອງ ຢູ່ນີ້ກໍບ້ານພີ່ບ້ານນ້ອງເຮົາເຕັມຢູ່ນີ້. ໂດຍ. ເຮົາມາຢູ່ພີ້ຫຼາຍ. ສ່ຳບ້ານເຮົາເອງຄືເກົ່າ. ໂດຍ ໂດຍ. ໄປຊະພີ່ນ້ອງເອີຍ ທາງບ່າວໄລກໍຊິໄດ້ເດີນທາງໄປຫາທາງນ້ອງນ້ອຍເພິ່ນກ່ອນເນາະ ໄປອັບເດດເບິ່ງເຮືອນຊານນ້ອງເພິ່ນກ່ອນເນາະ ວ່າເຮັດແລ້ວຮອດໃສແລ້ວເນາະ ຊິແລ້ວແລ້ວບໍ່ ຫຼືຈັ່ງໃດເນາະ ບໍ່ໄດ້ເຂົ້າໄປກໍຖືວ່າຫຼາຍເດືອນເຕີບພີ່ນ້ອງເອີຍ. ດຽວເຂົ້າໄປເບິ່ງກ່ອນພີ່ນ້ອງ. ຄືຊິໄດ້ເນາະ. ໂດຍ. ນະ ວ່າງຫັ້ນວ່າໄປກຸງເທບ. ວ່າງຫັ້ນໄປ. ໂດຍ. ໄປພີ່ນ້ອງເອີຍ ໄດ້ທາງລົງເຮືອນລາວນີ້ງ່າຍຢູ່ບໍ່ ທາງລົງເຮືອນລາວນີ້ເນາະ. ຮອດແລ້ວ ຮອດແລ້ວພີ່ນ້ອງເອີຍ. ກໍ່ແລ້ວເນາະ. ໂອ້ ພີ່ນ້ອງເອີຍ ຮຶບ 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 ຮຶບ. ໂອ້ ເຕັມທີບຢູ່ນີ້ເນາະ. ລົດເບົາລີບໍ່? ລົດເບົາລີ ລົດເບົາຍາວ ລົດນ້ອງນິວ. ລາວມານອນຢູ່ພີ້ແລ້ວບໍ່? ເສື້ອຜ້າຄືຫຼາຍແທ້. ໃຊ່ ຄືງຽບແທ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໂອ້ ມາບັດນີ້ຊິແລ້ວແລ້ວເນາະ. ໂອ້ ຕາຍ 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 ຕາຍ. ພໍດີກັບມາເອົາໄມ້ ພີ່ນ້ອງ ໃສ່ໄມ້ກັນ. ເຮັດຈັກມື້ແລ້ວນີ້ຊ່າງ? ກໍຊິມາສອງມື້ນີ້. ໂອ້ ສະບາຍດີເດີ. ໂດຍ ໂດຍ ໂດຍ. ເຮັດຈັກຄົນນີ້? ສອງ. ສອງຄົນ. ໂດຍ. ເທພື້ນບໍ່ນີ້? ບໍ່ ຊິກໍ່ຝາຂຶ້ນໄວ້ອີກ. ອໍ ຊິກໍ່ຝາ ຕົວນີ້ຄານນະ ຄັດເອັນນີ້. ໂອ້ ປົກ ຊຸມເຈົ້ານອນຢູ່ນີ້ເລີຍບໍ່ນີ້? ໂດຍ ນອນນີ້. ສະບາຍເນາະ ຈັ່ງບໍ່ໄດ້ທ່ຽວເນາະ. ໄປລັກເລີຍ ນ້ຳມະ ນ້ຳໂມກນ້ຳມັນເນາະ. ລົດຈັກກັບລົດແຊງ. ໂອ້ ທ່ຽວຄູ່ມື້ນີ້ພໍດີເບິ່ງ ນີ້ 50 ພັນ ບໍ່ໄດ້ ບໍ່ເຫຼືອຫຍັງເລີຍເດ້ເນາະ. ແລ້ວຫາກ້ານກົບກ້ານຂຽດຕັກກະແຕນແຖວນີ້ ໂອ້ ຄັກ. ໄຂ່ຂຽດບໍ່ເປັນ ບໍ່ເປັນບໍ່? ບໍ່ເປັນນະ. ເລີຍ ກິນຢູ່ບໍ່ເຈົ້າກະຂຽດກົບ? ບໍ່ຍາກນີ້ ຕັກກະແຕນນີ້ ນີ້ ນີ້ໃກ້ໆນີ້ ຢູ່ບ່ອນໂຄ້ງນີ້. ບໍ່ຈອດບໍ່ຍາກ. ມັນຢູ່ໃນບ່ອນໂຄ້ງຂະໜາດໃຫຍ່. ໂດຍ ໄປຍ່ຽວເຮົາບໍ່ໄດ້ເຫັນໄປແອກໆໆຢູ່. ໂດຍ ແຕ່ເຮົາຍັງບໍ່ຮູ້ໄດ໋ຕາຂຽດນະ. ເຂົາວ່າຕາມັນເຫຼືອມຢູ່. ໂດຍ ເຫຼືອມແດງນະ ເຂົາວ່າມັນ. ໂດຍ ໂດຍ ເຂົາວ່າໄປ ແຂງນະເນາະ. ລົງເນາະ. ຕິດລົມ. ເຮັດໄດ້ຈັກມື້ແລ້ວນີ້? ປະມານ ເຮັດລົງມືຫັ້ນ ຫົກມື້ ຫ້າມື້ ຫົກມື້. ໂອ້ ມາຫັ້ນທິດໜຶ່ງແລ້ວ ມາທິດໜຶ່ງ. ໂດຍ ມາເລີ່ມໃໝ່ນີ້ ສອງມື້ນີ້ ມາເຈັດມື້ ເຮັດຫ້າມື້. ໂດຍ ມາຮອດກໍບໍ່ໄດ້ເຮັດເນາະ. ໂດຍ ມື້ຊິເມືອກໍບໍ່ໄດ້ເຮັດ ເກັບເຄື່ອງເກັບຂອງ. ໂດຍ ເລື່ອງເຄື່ອງເລື່ອງຂອງ ໄດ້ເຮັດຫ້າມື້ ຄຸມໃນນີ້ແຫຼະ. ມື້ເຕັມ ເຮັດແຕ່ຫ້ອງ ກັ້ນແຕ່ຫ້ອງດຽວບໍ່? ຮະ? ກັ້ນຈັກຫ້ອງ? ມື້ຈະຊື້ເຫຼັກປູເທົ່າໃດກໍ? ມື້ຈະຊື້ເຫຼັກປູເທົ່າໃດກໍ? ໂອ້ ຊື້ເຫຼັກຕະປູເທົ່າໃດ? ໂອ້ ເຫຼັກຕະປູ ຕະປູ ຕະປູ ມື້ນັ້ນເຈົ້າຊື້ເບິດເທົ່າໃດ? ຕະປູ 10 ຫັ້ນໂລໜຶ່ງ ຕະປູ 5 ໂລໜຶ່ງ. ເປັນເງິນເທົ່າໃດ? ເປັນເງິນເດ້. ກໍບໍ່ຈື່. ເປັນເງິນກະ ມັນໂລລະ 30 ຫຼື 35 ປະມານ 60 70 ນີ້ແຫຼະເນາະ. ໂລໜຶ່ງຄືວ່າ 30 ພັນ. 30 ຕະປູ 10 ລະ 30 ນະ. ປະມານນັ້ນແຫຼະ. ນີ້ເຈົ້າໄປເຈົ້າຊື້. ນັ້ນແຫຼະ ເຮົາໄປຊື້ຕະປູແຕ່ລະເທື່ອມັນໄດ້ໜ້ອຍມາ ເຂົາຢ້ານແຕ່ເຂົາບໍ່ເຊື່ອ. ມັນແພງເນາະ. ໂດຍ 30 ພັນໄດ້ໜ້ອຍກໍໄດ້ໜ້ອຍ ເອົາໜ້ອຍ. ແມ່ນ ລາຄາມັນຂຶ້ນ. ໂອ້ຍ ອີ່ຫຍັງມັນກໍແພງຄູ່ມື້ນີ້. ເຈົ້າຂອງເຮືອນເຂົາແຫງຊື້ມາ ເຂົາຊື້ທຳລະສີ່. ມັນກໍຊື້ໃນບ້ານ ກໍຊື້ໂລດຽວນະໃນບ້ານ. ໂດຍ ປູ 5 ປູຫຍັງ ຊື້ປູ 5 ປູ 6 ຊື້ໂລດຽວ. ບໍ່ຈື່ເລີຍເນາະ. ຈື່ແລ້ວ ສະໝອງເຊວກິນເບິດ. ສະໝອງແບະ. ສ່ຳນັ້ນຍັງບໍ່ຈື່ແທ້ແລ້ວ ບໍ່ຈະຊື້ເອງ ບໍ່ຈື່ເອງ. ເອົາ ສັບເຮັດກ່ອນ ເອົານ້ຳມາໃສ່. ບໍ່ໄດ້ຍິນໄດ໋ ຂ່າວແທ້. ແນວໃດອີກນີ້? ໂຕນີ້ເຮັດເປັນຫ້ອງ ຫ້ອງໜຶ່ງບໍ່? ຫ້ອງໂຖງໄປຫຼັງບ້ານ ຫ້ອງໄປເຮືອນຄົວ. ສະແດງວ່າ ເປັນຫ້ອງໂຖງ. ອໍ ໂລ່ງ ໂລ່ງໂຕນີ້. ຫ້ອງນີ້ຍັງຊິກໍ່ອີກບໍ່? ຫ້ອງນອນ ຫ້ອງນອນສອງຫ້ອງ. ສອງຫ້ອງນອນ. ໂດຍ ໂດຍ ໂດຍ. ໝ່ອງປະຕູເນີ້ຍ ບັນໄດທາງຂຶ້ນເຮັດໝ່ອງນີ້ ອັນນີ້ ທາງຂຶ້ນຊື່ໆ ໂຕນີ້ບ່ອນນັ່ງຫຼິ້ນ. ອໍ ໂຕນີ້ຫ້ອງໂຖງທີ່ເຂົ້າໄປ. ໝ່ອງນີ້ຊິໄດ້ໃສ່ປະຕູອີກໄດ໋ນີ້ເນາະ. ໃສ່ໄດ້ນີ້ ໃສ່. ໃສ່ກໍ່ທາງໃນກ່ອນ. ໂອເຄ ໂອເຄ. ໃສ່ປະຕູເຂົ້ານະ ຫ້ອງນອນ ນີ້ຂັ້ນເຫາະ ໂຕນີ້ຂັ້ນ. ໂດຍ. ຂັດຕັນເລີຍ. ລ້ານສີ່ ດຽວນ້ອງເພິ່ນວ່າບໍ່ພໍ ໄດ້ໂອນໄປຕື່ມອີກ. ຕິດໄຟໂຊລາແລ້ວເນາະ ບັດສາກແບັດສາກຫຍັງໄດ້ສະບັດນີ້? ສາກມາແຕ່ເຮືອນ ສາກມາແຕ່ເຮືອນ ພາວເວີແບັງເນາະ. ແມ່ນ. ນອນຄົນລະຕຽງເລີຍ. ຄັກໆ ພີ່ນ້ອງເອີຍ ງາມເນາະ. ຖືວ່າໄວແລ້ວ ເຮັດສອງຄົນນັ້ນກະເນາະ. ທິດໜຶ່ງກັບມື້ໜຶ່ງ. ໂດຍ ຕົວຈິງຫົກມື້ ໂດຍ ກໍຖືວ່າໄວຢູ່ເດ້ເນາະ ກໍໄດ້ວ່າ ແລ້ວກໍຍໍລົງເພິ່ນ ເອົາມາ ມາ ເອົາໂຕວົງກົບມາຕັ້ງ ຕັ້ງວົງກົບມາຕັ້ງ ວົງກົບກ່ອນ ແລ້ວຕັ້ງກໍໂຕນັ້ນ ກໍໂຕນີ້ພໍເດ້ ເອົາມຶງໄວ້ກໍໂຕນີ້ ໂອ້ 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 ໄປ ຮັບເຮັດແລ້ວເບິດດັງໄດ້ບໍ່ນີ້? ທັງເທ ທັງຕິດກະໂຫຼຫຍັງຮຽບຮ້ອຍບໍ່? ບໍ່ເດ້ ເພິ່ນໃຫ້ເຮັດ ຂ້ອຍຮັບ ເຮົາກໍຮັບກໍ່ກັບເທເບິດເທົ່ານັ້ນ ກໍ່ກັບເທພື້ນນີ້ບໍ່? ຄັນວ່າໂຕໂບກກັບໂຕ ໂອ້ ໂບກນີ້ຍັງບໍ່ໄດ້ນະວ່າເນາະ ຄັນວ່າຍັງ ອໍ ເພິ່ນ ໃນລາຄາຈັກລ້ານນີ້? ຫຼັງຄານີ້ຂ້ອຍມຸງມາລະ ຂ້ອຍບໍ່ໄດ້ຕີ ບໍ່ໄດ້ຂຶ້ນ ບໍ່ ອັນໃນລາຄາຈັກລ້ານທີ່ເຈົ້າກໍ່ກັບເທພື້ນ? 5,000 ເທພື້ນ 15 ອໍ 15 ເນາະ ໂອເຄ ປະມານເທົ່າໃດ? ປະມານຈັກລ້ານ? 8 ລ້ານບໍ່? ຮອດບໍ່? 10 ປາຍລ້ານ 10 ປາຍລ້ານບໍ່? ເອົ້າ ຄັນ 15 ມັນບໍ່ ມັນຮອດບໍ່? ເຈັດ ແປດ ເກົ້າ ປະມານນີ້ແຫຼະ ຫົກ ເຈັດ 5,000 ກໍ 33 ລ້ານປາຍ 9 ລ້ານ ປະມານເກົ້າ ປະມານເກົ້າ ປະມານເກົ້າໜ້ອຍໆ ເກືອບ 10 ນີ້ແຫຼະ ປະມານນີ້ ການຊ່ວຍ ການຊ່ວຍເຫຼືອ ໂດຍ ແມ່ນໆໆ ຄືເພິ່ນເວົ້າມາ ຜູ້ນັ້ນຮັບເວົ້າ 7 ລ້ານ 8 ລ້ານ ຂ້ອຍບໍ່ໄດ້ເອົາ ເພິ່ນຂໍລົດ 6 ລ້ານປາຍ ໂດຍ ລົດໃຫ້ແບບ ແມ່ນ ແລ້ວ ລູກເຕົ້າເພິ່ນມາຖ່າຍເຮັດຢູທູບ ໂດຍ ມາຮັບນຳເພິ່ນ ໂດຍ ເຈົ້ານີ້ທັງເປັນພໍ່ນ້ອງນິວບໍ່? ແມ່ນ ໂອ້ ໂດຍໆ ຄືວ່າເຫັນຕອນນັ້ນຄືຈ່ອຍກວ່ານີ້ບໍ່ ຕອນນັ້ນນະ? ໂອ້ ຕອນນີ້ລະຕຸ້ຍ ບໍ່ ອັນນັ້ນຈັ່ງວ່າເຫັນຕອນອັນຊຸເຮົາໄອ້ຮັບຝາກລົດປະມູນ ໄອ້ຝາກລົດຕອນນັ້ນນະ ຄືຈັ່ງວ່າຈ່ອຍກວ່ານີ້. ຊ່ວງປາຍປີມັນຕຸ້ຍແຫຼະ ແຕ່ເກົ່າກໍບໍ່ປານໃດ ບໍ່ຕຸ້ຍ ແຕ່ ໂດຍ ເຖົ້າແກ່ແດ່ລະມັນຕຸ້ຍ ໂດຍ ເອົາ ດີແລ້ວເນາະ 70 ປາຍກິໂລເລີຍ ມັນຈຶ່ງລົມກັນງ່າຍ ພີ່ນ້ອງ ກໍເວົ້າງ່າຍໆກັນເນາະ ນ້ອງ ໝ່ອງໃດບໍ່ຄັກໃຫ້ນ້ອງນິວບອກ. ເອົາກ້ອນຕົວນັ້ນມາກໍ່ກ່ອນ ແທນ ເປັນຕົວນີ້ມັນບໍ່ໄດ້ ມັນໃຫຍ່ ມັນບໍ່ໄດ້ເຂົ້າ ບໍ່ໄດ້ເທື່ອ ເອົາ ໂອເຄຊະເນາະ ພີ່ນ້ອງເອີຍ ດຽວຈັກໜ້ອຍຈັ່ງເຂົ້າໄປຫາທາງນ້ອງນ້ອຍເພິ່ນເນາະ ພີ່ນ້ອງເອີຍ ໃຫ້ບໍດີເພິ່ນລົມກ່ອນ ພີ່ນ້ອງເອີຍ ເອົາ ໂອເຄຊະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ລ່ຳລາແລ້ວ ພີ່ນ້ອງ ສະບາຍດີເດີເນາະ ໄປ ພີ່ນ້ອງ.